ບ່າວສາລີເຈົ້າກັບບ່າວແສນຈັບ ດີໆເດ້. ໃສ່ ໃສ່ ມາ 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 ມາ. ຄ່ອຍປົງມັນ ປົງ ປົງ ເອົາລົງ ມາອີກ ມາອີກ ເອົາລົງກ່ອນ. ເອີຍ ໄກອີກຈັກໜ້ອຍ ໄກອີກຈັກໜ້ອຍ ໄດ້ບໍ່? ເອີ ເອົາ ເອົາ ຈັບ ລົງມາກ່ອນ ລົງມາກ່ອນ. ເອົາລົງມາທິດ ເອົາແຂນໄປໄດ້ບໍ່ຊະ? ບໍ່ແລ້ວ ເອົາເດີ ຍົກ ໂອ້ໂຫ ສີ່ ຫ້າມເຂົ້າໃນເຮືອນລະບຽບໃຫ້. ທີ່ກໍນັ້ນກໍຮຽກກັນຫຍັງມາ ໜຶ່ງ ໜຶ່ງ ເກົ້າ ສອງ. ຟັງສຽງບໍ່ເຊນ? ພິເສດຄັກອີ່ຫຼີເບິ່ງແດ່ ໝ່ອງໄວ້ກະ ແມ່ນ ຢູ່ແບບພິເສດ ເອີ ຢູ່ແບບພິເສດເລີຍ. ເອີ ບໍ່ໄດ້ກະເນາະ ບໍ່ໄດ້ກະແບບ ຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆເດີເນາະ ທີ່ໄວ້ເນື້ອເຊື່ອໃຈທາງບ່າວແສນເນາະ ໃຫ້ບ່າວແສນຮັບໜ້າທີ່ນີ້ເນາະ ໄວ້ເນື້ອເຊື່ອໃຈຊື້ລົດຄັນນີ້ໃຫ້ພີ່ນ້ອງ. ຖ້າເພິ່ນບໍ່ເຊື່ອມຸກເຊື່ອໃຈ ຫຼືວ່າບໍ່ຝາກເງິນມາໃຫ້ເຮົາຂະໜາດນີ້ ພີ່ນ້ອງເອີຍເນາະ ກະຂໍຂອບບຸນຂອບຄຸນຫຼາຍໆເດີ ຂໍໃຫ້ທາງແມ່ຢູ່ດີມີແຮງ ປີໃໝ່ນີ້ກະຂໍໃຫ້ສຸຂະພາບຮ່າງກາຍແຂງແຮງເດີເນາະ ທັງຄອບຄົວເນາະ ຢູ່ດີມີແຮງຕະຫຼອດປີ ແລະ ຕະຫຼອດໄປເດີເນາະແມ່ເນາະ. ໂດຍ ສາທຸເນາະ. ແລ້ວກະກັບມື້ວານນີ້ ມື້ກ່ອນນັ້ນກະທາງກັບຜູ້ໃຫຍ່ເພິ່ນກະໃຫ້ເປັນຄ່ານ້ຳມັນຢູ່ເນາະ 200 ພີ່ນ້ອງເອີຍ ແຕ່ກະພໍດີຈັງຫວະເລີຍ ໄປປ່ຽນຢາງລົດ ກ້ຽງແຊະ ເອີ ແຕ່ກໍຍັງຖືວ່າ ແຕ່ເພິ່ນບອກວ່າເປັນໜີ້ ເປັນໜີ້ແລ້ວໂລ່ງໃຈ. ກະນີ້ແຫຼະ ເພາະວ່າທາງແມ່ເພິ່ນນະໃຫ້ຄ່ານ້ຳມັນ 200 ດອນ ກໍໄດ້ຢູ່ ເປັນເງິນບາດກໍໄດ້ 6300 ບາດເນາະ ກໍໄດ້ເອົາໄປປ່ຽນຢາງລົດພໍດີເລີຍ ພີ່ນ້ອງເອີຍເນາະ. ເປີດປະຕູກ່ອນເລີຍເນາະ ພີ່ນ້ອງເອີຍເນາະ ເປີດຜ້າມາ ມື້ນີ້ກໍຮອດເຮືອນແລ້ວເດີບາດນີ້ເນາະ ຮອດເຮືອນຮອດຊານແລ້ວ ພີ່ນ້ອງເອີຍ ຄ້ຳຄູນຢູ່ດີມີແຮງ. ຂອງແຖມ ຂອງແຖມໄດ້ນັ້ນ ດີໃຈນຳຜູ້ໂຊກດີ ພີ່ນ້ອງເອີຍເນາະ ແຕ່ວ່າກະຍັງບໍ່ທັນໄດ້ສະເຫຼີຍມື້ນີ້ ເນາະ ໂຊກດີ ຍັງບໍ່ຈັກວ່າເປັນໃຜ ຂອງວາສະດີກັບຂອງວາທິດບໍ່ເນາະ ແຕ່ວ່າມາຍໍນຳກັນຢູ່ຈັກຕິ ກໍໄດ້ນະ. ເອີ ບໍ່ແນ່ເດ້ ເພື່ອເພິ່ນໄປຍົກນຳກັນ ເອີ ອັນວາສະດີຂອງເຈົ້າເດີ ນີ້ກໍມີໄດ້ເນາະ. ເພາະຄັນວ່າເປັນຂອງບ່າວຄຳ ບ່າວ ສະບາຍດີ ສະດີ ບ່າວຈິດນີ້ ບ່າວແສນຕັ້ງແບບໃຈຮ້າຍແຮງເດ້ ອຳແຮງດີວ່າ ອຳແຮງດີວ່າ ໃຜເປັນຄົນເລືອກສີ? ຜູ້ໃຫຍ່ເພິ່ນ ຜູ້ໃຫຍ່ເພິ່ນ ຜູ້ໃຫຍ່ເພິ່ນກໍ ແຕ່ວ່າຈັ່ງໃດກໍຕາມແຕ່ ໄປແກະເລີຍປະ. ດີໃຈນຳ ພີ່ນ້ອງເອີຍ ໄປໄດ້ກໍດີໃຈນະ ໄປໄດ້ນຳກໍດີໃຈ. ແມ່ນ ມີດໄດ້ປາກ ແຕ່ວ່າເຮົາຕອນນີ້ເຮົາລຸ້ນຢູ່ ພີ່ນ້ອງເນາະ ຊື້ລົດຄັນໃດແຕ່ລະຖ້ຽວນີ້ ໂອ້ ພີ່ນ້ອງເອີຍ ດີໃຈນຳປາກ ແຕ່ວ່າມີຮອບນີ້ແຫຼະວ່າຊື້ແພງອີ່ຫຼີເນາະ ແພງ ແພງ ແຕ່ເກົ່າມີແຕ່ຊື້ຢູ່ລະຫວ່າງ 20,000 ປາຍ 20,000 ປາຍເນາະ ອັນນີ້ມັນ 70,000 70,000 ເລີຍ ຊື້ລົດມາເລແລ້ວ 78,000 ເນາະ ແຕ່ວ່າມັນຫຼຸດໃຫ້ ຊື້ລົດມາເລໄດ້ສາມຄັນ. ມີບໍ່ ມີມີດບໍ່? ມີດ ມີດປາດເນາະ ຊື້ລົດກວ້າງຄັບ ໄປເອົາແນວມາປາດນີ້ ມີດບໍ່? ໂດຍ ໂດຍ ເອົາມີດ ໂອ້ ນີ້ ນີ້ ອໍ ໂທ້ ໂອ້ ຊິຢ້ານແທ້ນີ້ເນາະ ຢ້ານແລ້ວ ອໍ ພົກອາວຸດອີກ ເຈົ້າຢ່າເກັງ ເຈົ້າຢ່າເກັງກັບລູກກັບເມຍ ເຈົ້າຢ່າດອກກໍໄດ້ ບັດນອນກໍພົກໄວ້ນຳຖົງເສື້ອຢູ່ ວ່າໂທ້ ເຈົ້າຢ່າເກັງເດີ ຄືວ່າແລ້ວເນາະ ຢ້ານຝົນ ໂອ້ ເພິ່ນມັດແໜ້ນນີ້ນີ້ເນາະ ລາວເອົາໄວ້ອັນແກະລັງແກະເລິງລາວອະ ແຕ່ຄືຫາຍັງໄວໂລດຕິ ໄດ້ໄວໂລດບໍ່? ໄດ້ໄວໂລດ ເຈົ້າມັດແໜ້ນດີເດ້ ເພິ່ນຢ້ານແບບມັນສຳລຸດບ້າງ ແບບຍັງໃໝ່ໆເນາະ ສີແດງຄັກກໍດີ ຈະຖືກຈະແພງຂໍແດງໄວ້ກ່ອນເນາະ ແມ່ນໆ ຖືກແລ້ວ ຢ້ານຖືກລົດຢູ່ ເອີ ລະວັງເດີ ບໍ່ຈິດເດີ ເຮົາຫາໂຕດອກໂຕເດັດແຖວນີ້ແຫຼະນີ້ ບໍ່ເຄີຍຂັບຈັກເທື່ອ ພໍໄດ້ ພໍໄດ້ອັນວ່າຕໍ່ທຶນ ເອີຍ ແມ່ນອັນຫຍັງ ພໍໄດ້ຫຼຸດ ໂຕຕໍ່ ເອີ ໂຕຕໍ່ອອກມາອີກເດ້ ພໍໄດ້ຕໍ່ອອກມາອີກ ເອີ ພໍໄດ້ຈັກແຖວມັນ ໂອ້ຍ ຂ້ອຍໄດ້ນັ່ງນີ້ຂ້ອຍດີໃຈແລ້ວມື້ນີ້ ອໍ ໄດ້ນັ່ງບໍ່? ນັ່ງກໍບໍ່ຖືກທາງ ໄອ້ຄົນຊິບໍ່ແມ່ນນັ່ງກໍຍັງບໍ່ຖືກເລີຍເນາະ ເອີ ຈະກ້າວຫຼັງໄງຕິ ຄືວ່ານັ້ນເນາະ ບາດນີ້ເນາະ ສົມວ່າລົດໃໝ່ດີດອກເນາະ ເບິ່ງຢາງເບິ່ງເຢິງເບິ່ງນະ ເບິ່ງນີ້ເນາະ ລໍ້ແມັກດີບໍ່? ເອົາເຂົ້າໃນເຮືອນບໍ່? ແມ່ນ ເຂົ້າໄວ້ໃນເຮືອນເລີຍ ເອົາລົງມາກ່ອນ ເອົາລົງມານີ້ກ່ອນກໍໄດ້ ແລ້ວຈັ່ງເອົາເຂົ້າ ໂອ້ຍ ເນາະ ຢາກກິນແຍງກ່ອນເນາະ ຢາກເຊື່ອງໄວ້ແຕ່ໃນເຮືອນເບິ່ງ ອັນນ່າ ສອງຜົວເມຍເພິ່ນເນາະ ເອີ ຮັກສາໃຫ້ດີເດີເຈົ້າ ເອີ ເອີ ອາລະບາດນີ້ ໂທດເດ້ ໂທດເດ້ຕິ ແພງຫຍັງຕິ ເອົາໃຊ່ ໂອ້ຍເນາະ ໂຈນຊິຮູ້ຖ່າຍຄລິບນີ້ແຫຼະ ຂ້ອຍກໍວ່າຢູ່ ເອີຍ ເພ ຮັດຈັ່ງໃດຊັ້ນລະພີ່ນ້ອງ? ເຈົ້າມັກເລີຍ. ເອົາຂາຄ້ຳຂຶ້ນກ່ອນບໍ່ຈິດ? ເອົາຂາຄ້ຳຂຶ້ນກ່ອນ. ເອົາຂາຄ້ຳຂຶ້ນກ່ອນບໍ່? ເຈົ້າບໍ່ໄດ້ ຄ່ອຍໆເດ້ຂອງໃໝ່ນະ. ອຸ້ຍ ເອົາຍົກໃຫ້ມັນບິດຕົວນີ້ ເດີ ເບິ່ງເດີ ບໍ່ໄດ້ຊ້ຳຄົນ ຫ້າມເຂົາເຈົ້າສອງຄົນຊ້ຳ. ຖອຍຫຼັງ ຖອຍຫຼັງ. ເທົ່ານັ້ນຍົກ. ຈັບຕົວໃດ? ບ່າວສາລີເຈົ້າກັບບ່າວແສນຈັບ. ໃຊ່ ມາ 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 ມາ. ຄ່ອຍປົງມັນ ປົງ ປົງ ລົງເດີ ລະວັງ. ມາອີກ ມາອີກ. ລົງກ່ອນ. ເອີຍ ໄກອີກຈັກໜ້ອຍ ໄກອີກຈັກໜ້ອຍ ໄດ້ບໍ່? ເອົາ ລົງມາກ່ອນ ລົງມາກ່ອນ. ເອົາລົງມາທິດ. ເອົາແຂນໄປໄດ້ບໍ່ຊະ? ບໍ່ແລ້ວ. ເອົາເດີ ຍົກ. ໂອ້ໂຫ ສີ່ ຫ້າມເຂົ້າໃນເຮືອນແລ້ວ ບໍ່ຢາກໃຫ້ ເຂົ້າໃນເຮືອນ. ເອົາເຂົ້າໃນເຮືອນເລີຍຕິ. ໂອ້ຍ ມັນຈັ່ງ ມີແຮງໄດ້ບັດນີ້ ຢ້ານໄດ້ກິນນີ້ນະ ຢ້ານມາຖືກໄດ້ ເນາະ. ອໍ ມື້ນີ້ເລກກຸນແຈເພິ່ນກໍມີໄດ໋. ເລກກຸນແຈ ໃຫ້ເບິ່ງຫາ. 847. 847 ເລກສາມໂຕເລີຍ. ເລກງາມເນາະ. ນີ້ໆ ໂຕນີ້ອີກ. ງາມເກີນນີ້. ເລກປາບໍ່? ມັນເລກອັນນັ້ນກໍເລກກັນຫຍັງມາ 192. ຟັງສຽງບໍ່ເຊັນ? ສຽງດັງຄັກເນາະ. ໂອ້ ແລ້ວລົງທະເລເດ້. ເພິ່ນບໍ່ໄດ້ມີໂປຣໂມຊັນເຕີມນ້ຳມັນໃຫ້ບໍ່? ເຕີມຊ້ຳມັນເດ້ ຕິດລັອກຢູ່ນະ. ເຕີມ ເຕີມຂີດໜຶ່ງ ຄືສຽງລົດໃຫຍ່ເລີຍເນາະ. ຄັກໆ ສຽງນິ່ມເນາະ. ສຽງນິ່ມເລີຍ. ເປັນລົດປີ 2025 ພີ່ນ້ອງເອີຍ. ໃໝ່ເລີຍເນາະ. ປີນີ້ເລີຍ. 25 ເລີຍບໍ່? 2025 ເລີຍ. ນີ້ສະຕິກເກີບໍ່ຄືກັນນີ້ບ່ອນ. ເຫັນບໍ່? ບໍ່ ສະຕິກເກີປີ ແຕ່ຂອງເພິ່ນນະ ແຕ່ລະ ບໍ່ ແຕ່ລະປີບໍ່ຄືກັນເນາະ. ຊິປ່ຽນແຕ່ສະຕິກເກີຫັ້ນແຫຼະ. ຍັງບໍ່ຄາເລກແລ້ວບັດນີ້. ເຂົ້າກັນເດ້. ບໍ່ໃຊ່ໄປລົງບິດໄດ໋. ວ່າຈະອີເຂົ້າກັນຢູ່ໄດ້ກັບ ຕາເພິ່ນນີ້ຈະຮຸ່ງເລີຍ. ແລ້ວບໍ່ນີ້ ຂຶ້ນແລ້ວບໍ່ນີ້? ລອງຢູ່ຫາ ລອງຂຶ້ນຢູ່ຫາ. ຄື ປ້າໂທ້ ມັນຊິບໍ່ ບິດອອກນອກ ແໜບມັນບໍ່ ອັນບໍ່ຂີ່ອອກກະຢ່າ ມັນຊິເກົ່າຂອງເພິ່ນ. ລະວັງໄດ໋. ຮະ? ເອົາດີໆໄດ໋. ໂອ້ຍ ສຸກເອົາໄວ້ຊະ. ໄປເນາະ. ຍັງບໍ່ຮູ້ວ່າເປັນຂອງໃຜຊ້ຳ. ເອີ ອໍ ປິ່ນໜ້າ ປິ່ນໜ້າຊິເລີຍ. ຮະ? ປິ່ນໜ້າຊິເລີຍ. ຄັກບໍ່? ເປັນວ່າຊິ ໃສ່ຂາຕັ້ງເລີຍ ຢ່າງເກົ່າ. ແຕ່ວ່າເຫັນວ່າ ເອົາຂັບມາເຮືອນເລີຍ ເນາະ. ບໍ່ແມ່ນເດ້. ໃຫ້ເລີຍເດ້ ຂ້ອຍວ່າ ໃຫ້ເລີຍ ເປັນວ່າຊິດີ ວ່າດອກ. ອໍ ສົກມັນຈົນແນ່ຈົນຈຳກັນເນາະ. ໂອ້ໂຫ ຍອມເລີຍ. ສຽງມັນເນາະ ຄັກດີ. ງາມເກີນ. ຍັງໃໝ່ໆເດ້. ມັນແດງ ແດງດ້ວຍແມ່ນບໍ່? ແດງ ແດງຕາລຳ. ເພິ່ນໃຫ້ກະແດງເນາະ. ແດງຕາລຳ. ໂອ້ ສີແດງນີ້ຄັກເນາະ. ບໍ່ໄດ້ກະໄອ້ສີແດງອັນຫຍັງເພິ່ນຮ້ອງ ຊິຖືກຊິແພງກະແດງໄວ້ກ່ອນ ເປັນຄວາມຈິງຄືເພິ່ນວ່າອີ່ຫຼີເດ້. ມັນແບບວ່າມັນອັນນັ້ນເນາະ ມັນຈາດຕາດີຫັ້ນນະ. ແມ່ນຄັກເນາະ. ຈ້າເຫຼືອເກີນນະ. ຈ້າກະຄືແພງອີ່ຫຼີວ່າ. ຂອງມັນແບບເນາະ FC ເພິ່ນກໍເວົ້າຢູ່ເດ້ ວ່າຢູ່ລາວຄືແພງແທ້. ພາສີເດ້ ພາສີ ພາສີນຳເຂົ້າ. ເພິ່ນນຳມາແຕ່ໄທເດ້ນີ້ເນາະ ແມ່ນບໍ່? ເປັນແມ່ນມີຂອງໄທ. ເລກຈັກມັນແນວໃດວະ? ເລກນີ້ 192. ເອີ ບໍ່ແຊນນີ້ ນີ້ ໃຜກໍໄດ້ ນີ້ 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 ໄປຕິດໄວ້ຢູ່. ນີ້ ນີ້ ອໍ ແມ່ນບໍ່? ນີ້ເລກຈັກບໍ່? ແມ່ນ ເລກຈັກເທົ່າໃດກໍ ນີ້ເດ້ ເດ້ ນີ້ກໍມີເນາະ. ເພິ່ນຕິດໄວ້ຫຼາຍຢູ່ເນາະ. ຍັງບໍ່ທັນໄດ້ໃສ່ຊື່ບໍ່ນີ້? ຍັງເດ້ ຊື່ກໍຍັງບໍ່ມີ. ເລກສາມໂຕ ແບບວ່າ ມີແຕ່ຊື່ຂ້ອຍຊື້ຊື່ ໃສ່ແລ້ວແມ່ນເອົາຊື່ໄປໃສ່ເອງເດີ. ແມ່ນໆໆ. ຖ້າລຸ້ນເບິ່ງລຸ້ນ ມີແຕ່ ຜູ້ໂຊກດີຈະເດີ ຕັ້ງໃຈດີເດີຕິ ໄລ່ຄຸກເອົາ ຕັ້ງໃຈດີໆເດີຕິ. ມີຍໍນຳນີ້ກໍມີເດ້. ຕ້ອງທຳໃຈ ຕ້ອງເມືອນອນທຳໃຈ. ໂອ້ຍ ຍັງເປັນຂ້ອຍ ຍັງຈະວ່າໃຫ້ຂຶ້ນໄປລອງເບິ່ງກິນນີ້ເດ້. ຂ້ອຍກໍຄືຢູ່ວ່າ ຢາກລອງເດີ ລອງກ່ອນຊະ ເທື່ອໂຊກດີເດ້ເພິ່ນເນາະ. ລອງບໍ່ ຂີ່ອອກມານອກ ບໍ່ ບໍ່ ມັນຊິເກົ່າຂອງເພິ່ນ. ໂອ້ຍ ມັນກໍເກົ່າບໍ່ເຮງກັນນະ. ບໍ່ຂີ່ກໍໄດ້. ເພິ່ນບໍ່ໄດ້ສູບໃຫ້ບໍ່ ເບິ່ງຄືເປໆທາງນັ້ນ. ບໍ່ເສຍນ້ຳໜັກເດ້. ບໍ່ ມັນທຳມະດາ. ຂຶ້ນໄປກິນໄອ້ກົງຈຳກິນນີ້ເນາະ. ນັ້ນວ່າສະດີຕິ ເນາະ. ຢ່າເລີຍ ເນາະ ເຂົ້າກັບຄືນກັນເລີຍ. ພາບບໍ່ມີມື້ດຽວຄືເພິ່ນວ່າເລີຍ. ເປັນລົດເວັບໄອພີ່ນ້ອງເນາະ ເວັບໄອ ເປັນລົດຮອນດ້າເນາະ ຮອນດ້າເປັນຂອງໄທເລີຍພີ່ນ້ອງເອີຍ. ຕື່ນເຕັ້ນເລີຍເນາະ. ທາງອັນວ່າເຈົ້າຂອງຮ້ານເພິ່ນກໍຍັງຕົກໃຈວ່າເຫັນບ່າວແສນໄປວ່າ ຕອນແລກນຶກວ່າຊິເອົາມາລົດບາເລເພິ່ນວ່າ. ອໍ ແລ້ວວ່າເອົາ MI ຕິ ເພາະວ່າເພິ່ນຮູ້ວ່າເຮົາຊື້ໄປໃຫ້ ໃຫ້ ຊ່ອຍ ຊ່ອຍຄົນຊີ້ນະ. ຊ່ອຍຄົນເນາະ. ຊື້ ບໍ່ແມ່ນຊື້ຫຼາຍຄັນນະບໍ່ ຊື້ລົດແບບນັ້ນນະ. ຫຼາຍຄັນ ຫຼາຍຄັນເຕີບຢູ່. ຕັ້ງແຕ່ ອັນນີ້ກໍຍັງບໍ່ໄດ້ໃສ່ຊື່ໃຜດອກພີ່ນ້ອງເນາະ ກໍມີແຕ່ໃສ່ຊື່ຜູ້ຊື້ຊື່ ແຕ່ວ່າຍັງບໍ່ທັນໄດ້ຂຶ້ນທະບຽນອີ່ຫຍັງຊີ້ນະ. ເຮົາຢັນເດ້ ລອງຢັນໄດ້ບໍ່ນີ້? ຮະ ຢັນ ມາໃໝ່. ອໍ ຍັງບໍ່ໄດ້ຢັນຈັກເທື່ອໃດ. ບາດດຽວ ໂອ້ຍ ສຽງຂະໜາດນີ້ເນາະ. ໂອ້ ແໜ້ນອອກມາ ສຽງມັນຄັກເນາະ. ນິ່ມໆເນາະ. ປຶບ ຕາຫູປັບແລ້ວເນາະ. ແຕ່ວ່າຂອງໄທ ນິ່ງ ຊິບໍ່ເກົ່າຈັກເທື່ອແທ້ເນາະ. ໃໝ່ດີນີ້ຫວ່າ. ໄປຊື້ແລ້ວຕອນຊື້ໃໝ່ນັ້ນກະ ເປັນລະບົບຫົວສີດເນາະ. ດຽວບິດໄປເລີຍເລີຍ. ຢູ່ຂ້າງນີ້ວ່າແຊນມັນແຈ້ງໆ. ລະວັງເດ້ ຫົວກໍບໍ່ໄດ້ເປີດຊ້ຳບາດນີ້. ໂອ້ຍ ນ້ຳມັນກໍຊິເບິດແລ້ວເນາະ. ບໍ່ຈຳປານໃດເນາະ. ຄືວ່າຊິດີກໍວ່າແຊນ ບໍ່ຈຳປານໃດ ຄືຢູ່ໃດ ຄືຢູ່ ເນາະ. ເຂົ້າກັບສີເສື້ອໄດ້ກໍໄປຮັບອານົນເດີ. ໂອ້ຍ ຢາກໄດ້ເດ້. ມັນຊິບໍ່ພໍບໍ່ນ້ຳປາເອັມຮ້ອຍເນາະ. ບໍ່ ເຮົານະຖ່າຍລຸ້ນເອົານ້ຳປາເອັມຮ້ອຍກໍພໍ. ໄປກໍແບບເນາະ ດີໃຈ ດີໃຈ. ບໍ່ ປີ 2025 ຄືສຽງນິ່ມແທ້ເນາະ ຫຼືວ່າມັນນັ້ນບໍ່? ບໍ່ ລົດໃໝ່ມັນ ຂອງເຈົ້າກໍນິ່ມຢູ່ ແຕ່ວ່າມັນນີ້ມັນເກົ່າແລ້ວ. ບໍ່ ລົດໃໝ່ມັນເປັນອັນນີ້. ບັດຂອງເຮົາ ເອົາດີໆເດ້ ບິດຕຳຫຼັກບໍ່ໄດ້. ໂອ້ໂຫ ຕຳເຮົາເສົາເຮືອນເດ້. ຂັບໄວ້ໂລດ ບໍ່ໄດ້ເດ້ ເສັ້ນໃດ. ຂັບໄປເລີຍ ໄປເລີຍບໍ່? ຂະໜາດ ປະຕູກໍບໍ່ຍອມເປີດໄດ້ເລີຍ. ຂີ່ນີ້ຊິເປັນຫຍັງເອົາ? ເອົາ ຂີ່ໃຫ້ໄດ້ເດ້. ເອົາ ເພິ່ນຢາກຂີ່ບໍ່? ເອົາ ລອງລົດໃໝ່ຕິ. ລອງລົດໃໝ່. ແລ້ວລ້າງໃຫ້ເພິ່ນເດີ. ເປັນຫຍັງກັນລະ? ລະວັງເດີ ລະວັງໄດ໋ ເອົາດີໆໄດ໋. ໄປເລີຍວຽກນີ້. ໄປແລ້ວ ໄປແລ້ວ ໄປແລ້ວ. ໄປເລີຍ ໄປເລີຍບໍ່? ໄປແບບ ມາແລ້ວ ມາແລ້ວ. ອໍ ເປີດພີ່ນ້ອງເອີຍ ເນາະ ເຮົາເຮັດ ຈັກຊິຊ່ຳໃດເນາະ. ຄືບໍ່ແຊນ ຄືຢູ່ບໍ່? ຄືເດີ ໂຕດີແລ້ວລະເນາະ. ໂອ້ ລົດໃໝ່ເນາະ. ເຂົ້າເລີຍ ເຂົ້າເລີຍ ເຂົ້າໄດ້ເລີຍ. ລົດໃໝ່ມັນກໍແນວນີ້ແຫຼະ ເຫັນບໍ່? ຂອງໃໝ່ເນາະ. ວ່າຂອງໃໝ່ດີດອກ. ໜ້າປະຕູເລີຍບັດ. ບໍ່ ຊິປ່ຽນກັນກັບຂອງເຮົານີ້ ເພິ່ນຊິປ່ຽນຢູ່ບໍ່ເນາະ? ຮະ ເພິ່ນບໍ່ປ່ຽນບໍ່ຄັນນີ້ເດ້? ຮະ ອັນນີ້ກໍເລກ ອັນນີ້ເດ້. ຕ້ອງຖາມມັນມື້ສະເລີຍເດີ ປ່ຽນບໍ່? ເພິ່ນຊິຍອມຢູ່. ໂອ້ ຄັນນີ້ກໍບໍ່ໄດ້ທຳມະດາເດ້ ຊິເຂົ້າ 20 ປີເດ້ນີ້ກໍ. ມັນເບິດແລ້ວນີ້ ເຂົາບໍ່ຜະລິດມາແລ້ວ. ແປງແລ້ວແປງອີກ ນັບເທື່ອບໍ່ໄດ້. ເນາະ ປະຕູວ່າ ຊຸດໂຊມເຮົາໄດ້ເຕີບ ເລັກເສດກໍຂາຍ ຈັກບໍ່ຢາກແປງແລ້ວລະ. ບໍ່ກໍບາບແລ້ວ ລາວຂີ່ໄດ້ຢູ່ຕິ. ຂີ່ໄດ້ຢູ່ ແປງແລ້ວແປງອີກຄືວ່າແຫຼະ. ເອົາເນາະ ຖືວ່າມາຮອດເຮືອນຮອດຊານກໍມີແຕ່ເອົາເຂົ້າໄວ້ໃນເຮືອນ ແລ້ວກໍຖ້າຮອດມື້ສະເຫຼີຍພຸ້ນແຫຼະ ຈັ່ງໝູ່ວ່າແສນຈັ່ງຊິ ແປວ່າ ຄືມື້ນີ້ນະ ຊື້ມາແລ້ວກໍເອົາມາຮອດເຮືອນແລ້ວ ແຕ່ວ່າຍັງບໍ່ໄດ້ທຳພິທີຫຍັງເລີຍ. ບໍ່ ບໍ່ໄດ້ເຮັດຫຍັງ ເພາະວ່າຕ້ອງຮອດມື້ກ່ອນ. ໂອ້ ເອົາແບບນັ້ນເລີຍແມ່ນບໍ່? ເນາະ ລົດມາຮອດເຮືອນຕ້ອງຜູກຂໍ້ຜູກແຂນ. ເອົ້າ ເຮົາບໍ່ແມ່ນເຈົ້າຂອງເນາະ. ມັນແປກ ຖ້າເຈົ້າຂອງເພິ່ນເອງ ຖ້າເຈົ້າຂອງເພິ່ນເລີຍໄປເລີຍຕິ. ແຕ່ແມ່ວ່າເປັນຂອງວາຊະດີກໍຊິບໍ່ຍາກນະ. ບອກເທີນຕິ. ເອົາເລີຍບໍ່? ລ້າງເລີຍ ລ້າງເລີຍນະ. ມັນຊື່ຫຍັງວະ? ຊື່ຫຍັງວະ? ມັນນີ້ບໍ່? ບໍ່ວ່າບໍ່ແຫຼະ ວ່າລາວ ບໍ່ແມ່ນ ບໍ່ແມ່ນ ຂອງເພິ່ນກາຍໄປທີ່ນີ້ບໍ່ຈັກ. ອໍ ລົດກາຍຫຼາຍຄັນເນາະ. ທາງເດ້. ອໍ ໂທ້ ເອົາ ບໍ່ເລີຍແລ້ວກັນ ປະຕູເຂົາມ້ຽນໄດ້ສະເດີ. ເອົາ ເຮັດຈັ່ງໃດຊະ ມັນບອກບໍ່ໄດ້ອີ່ຫຼີພີ່ນ້ອງເນາະ. ຍັງບໍ່ຮອດມື້ ມີແຕ່ວ່າເຮັດຈັ່ງໃດ ຂອງເມຍກໍບໍ່ແມ່ນບາດນີ້ ຂອງບໍ່ແສນກໍບໍ່ແມ່ນ ຂອງບໍ່ສາລີກໍບໍ່ແມ່ນ ຂອງບໍ່ຈິດກໍບໍ່ແມ່ນ ຂອງຄຳກໍບໍ່ແມ່ນ. ຂອງໃຜ ຂອງໃຜຊັ້ນພີ່ນ້ອງເອີຍ? ເອົາ ກໍຍັງ ເດີຊະເດີ. ເອົາ ລອລຸ້ນນຳກັນ ລຸ້ນໆໆ ຊັ້ນພີ່ນ້ອງເອີຍ. ມີແຕ່ວ່າ ອໍ ອານົນ ມາເບິ່ງຢູ່ດຸ. ບໍ່ມີຫຍັງລູກເອີຍ ບັດນີ້ນະ. ດີໃຈນຳເນາະ. ດີໃຈນຳເດ້ ດີໃຈນຳທີ່ວ່າ ແມ່ນ ເຮົາກໍດີໃຈນຳຜູ້ໄດ້ ຜູ້ໂຊກດີຫັ້ນແຫຼະ. ຄັນເພິ່ນບໍ່ຮັກນີ້ເພິ່ນບໍ່ຊື້ໃຫ້ຂະໜາດນີ້. ໂອ້ ເບິດເທົ່ານັ້ນ. ແມ່ນ. ເພາະວ່າແຕ່ເດີມເຮົາກໍຊ່ວງນັ້ນກໍມີແຕ່ 65,000 ໜຶ່ງໄດ໋. ແມ່ນ. 65,000 ອັນນີ້ມັນ 70,000 ພຸ້ນ. ນັບມື້ເນາະ. ເກືອບຮອດແສນ. ນັບມື້ແພງເດ້ ລົດດຽວນີ້. ເພິ່ນເວົ້າວ່າ 50 ກວ່າລ້ານເດ້ເນາະ. ເອົາໂຕເລີຍລູກ. ປະມານ 50 ກວ່າລ້ານ. ຢູ່ພຸ້ນ 70,000 ກວ່າເນາະ 75,000 ບໍ່? ຈະເປັນຂອງອານຸນນີ້ບໍ່ເນາະ ຊິໄປໂຮງຮຽນກັບແມ່ບໍ່ເນາະ? ອານຸນແຮງອັນເອົາກິນແຍ່ບໍ່ໄດ້ຕິ. ບໍ່ ສົມມຸດວ່າຂອງໃໝ່ເດ້ ແບບເນາະ ແບບ ແບບນີ້ແລ້ວກໍຊັດໄດ້ ກິນອອກໂຕໄວຢູ່ໄດ໋. ແນ່ນອນ ສົມມຸດວ່າຂອງໃໝ່ອີ່ຫຼີເນາະ. ໂອ້ ພິເສດ ພິເສດເດ້ ພິເສດ ເອົາໄວ້ສຸດໆເລີຍ ເອົາໄວ້ສຸດໆເລີຍ. ພິເສດຄັກອີ່ຫຼີເບິ່ງແດ່ ໝ່ອງໄວ້ກະ ແມ່ນ. ຢູ່ແບບພິເສດ. ຢູ່ແບບພິເສດເລີຍ. ບໍ່ໄດ້ກະເນາະ ບໍ່ໄດ້ກະແບບ ເນາະ ທໍລະມານຫົວໃຈເດ້ເນາະ. ຊິໃຫ້ກ່ອນຜູ້ໂຊກດີເດ້. ວ່າຢູ່ ທໍລະມານຫົວໃຈ. ລົດ 70,000 ພີ່ນ້ອງເນາະ ລົດ ລົດຊົມເບິ່ງເດີພີ່ນ້ອງ. ໂອ້ ຊື້ມາປະໄວ້ເຮືອນອີກເດ້ນີ້ພີ່ນ້ອງ. ບໍ່ແມ່ນ. ຄົນທີ່ຮູ້ດີທີ່ສຸດຄືບ່າວແສນ. ລາວຮູ້ຢູ່ແກ່ໃຈ ແຕ່ວ່າລາວບໍ່ບອກໝູ່. ເພາະວ່າອັນເວົ້າບໍ່ຊ່າງ ບາງເທື່ອທີ່ຜູ້ໃຫຍ່ເພິ່ນອຳບ່າວແສນເດ້ຊະ. ແຕ່ວ່າຂ້ອຍບໍ່ຈັກເນາະ. ເອົາ ເວົ້າບໍ່ຊ່າງນີ້. ເພິ່ນກໍໄດ້ບອກເລີຍເນາະ. ເພິ່ນກໍບອກຂ້ອຍແລ້ວບາດນີ້. ບອກຢູ່ ຫາກບອກ ຫາກບໍ່ໄດ້ນັ້ນບາດ. ເພິ່ນບອກວ່າ ເດີ ເພິ່ນບອກວ່າຂອງຂວັນປີໃໝ່ ຮອດມື້ແຫຼະ ພີ່ນ້ອງເພິ່ນຊິມາເອົາວ່າຊັ້ນ. ເພິ່ນເວົ້າອຳເຈົ້າເດ້. ພີ່ນ້ອງໄດ໋ ຟັງດີໆ ພີ່ນ້ອງເພິ່ນຊິມາເອົາ. ໃຫ້ບ່າວແສນເປັນຄົນຊື້ໄວ້ ແລ້ວກະຮອດມື້ແຫຼະ ພີ່ນ້ອງເພິ່ນຊິມາເອົາ. ໂອ້ຍ ຂ້ອຍກໍເປັນພີ່ນ້ອງເຈົ້າເນາະ ບໍ່ແມ່ນ ແມ່ນແຫຼະເນາະ. ເອົາໄວ້ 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 ພີ່ນ້ອງເອີຍ ເອົາ ຈັ່ງໃດກໍແລ້ວແຕ່ ຈັ່ງໃດກໍດີມຸກດີໃຈນະກັບຜູ້ໂຊກດີເດີເນາະ ໄດ້ລົດຄັນໃໝ່ຄັນງາມເປັນຂອງຂວັນປີໃໝ່ເນາະ. ດີມຸກດີໃຈນຳພີ່ນ້ອງເອີຍ ຍິນດີນຳອີ່ຫຼີໂຕນີ້ເນາະ. ຖືວ່າເປັນຂອງຂວັນຊິ້ນໃຫຍ່ສຸດໃນຊີວິດເລີຍ. ມັນບໍ່ຖືກເດ້ ເກືອບຮອດແສນນຳ. ໂທ້ ວ່າຄັກ ພາສາບ້ານເຮົາດອກວ່າ ເນາະ. ດີໃຈ ດີໃຈນຳເພິ່ນພີ່ນ້ອງເອີຍເນາະ. ຄຳຄູນເດີເນາະ ຄຳຄູນ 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 ຢູ່ດີມີແຮງ ພາຫາເງິນຫາຄຳໄດ້ບາດນີ້. ບໍ່ຈິດກໍຄືວ່າ ເຖິງຊິບໍ່ແມ່ນຂອງບໍ່ຈິດກໍ ດີໃຈລ່ວງໜ້າບໍ່? ຂໍໃຫ້ມັນຕຳກັບເລກນີ້ນະ. ອໍ ເລກນີ້ບໍ່ ນີ້ບໍ່? ໃຫ້ມັນ ອ້າວ ຄຳຄູນເດ້. ຄຳຄູນເນາະ. ຖາມມານີ້ກໍ ງາມຢູ່ເດ້ມື້ນີ້ກໍ ຄຳວ່າມັນແມ່ນກໍ ເອົ້າ ຊິລ້ຽງຊ່ອຍ ລ້າງລົດໃຫ້ບໍ່? ລ້າງລົດໃຫ້ ກໍວ່າມັນຖືກຕົງກັບຕົວນີ້ແລ້ວ ພີ່ນ້ອງເອີຍເນາະ. ຄັກແນ່ດີເນາະ. ແມ່ນຸ່ນເປັນຈັ່ງໃດ ຄວາມຮູ້ສຶກເຫັນຂ້ອຍກໍເລີຍແກ່ລົດມາ? ຕື່ນເຕັ້ນນະ ຕື່ນເຕັ້ນເລີຍຕິ ຕື່ນເຕັ້ນຢູ່. ແປກບໍ່? ແປກຢູ່ບໍ່? ກະໄດ້ຍິນເຈົ້າເວົ້າກະບໍ່ແປກປານໃດ ໄດ້ຍິນເຈົ້າເວົ້າວ່າຊິຊື້ລົດ ແຕ່ວ່າເປັນຂອງຂວັນປີໃໝ່ ຫາກແຕ່ວ່າຍັງບໍ່ຮູ້ວ່າເປັນຂອງໃຜຊີ້ນະ. ແຕ່ວ່າກະເຫັນລົດແກ່ເຂົ້າມາເຮືອນກະຕື່ນເຕັ້ນຢູ່ ພີ່ນ້ອງເອີຍ. ແມ່ນແທ້ບາດນີ້ຕິ? ແມ່ນແທ້ ຫົວໃຈຕິກໆໆໆເລີຍ. ສຸດທ້າຍ ສຸດທ້າຍ ບໍ່ແມ່ນ ບາດເລີຍເນາະ. ບໍ່ ກໍຄືອັນແມ່ນ້ອງນຸ່ນບອກຫັ້ນແຫຼະວ່າ ຖ້າວ່າເວົ້າໃຫ້ເປັນຂອງເຮົາແລ້ວກໍໃຫ້ມັນເປັນອີ່ຫຼີເດ້ ຖ້າບໍ່ແມ່ນກໍບໍ່ໃຫ້ເວົ້າວ່າເປັນຫັ້ນນະ ມັນ ຢ້ານດີກວ່າ ຢ້ານບໍ່ແມ່ນ ຢ້ານມັນເສຍຄວາມຮູ້ສຶກ. ເພິ່ນຊິວ່າໃຫ້ລຸ້ນເນາະ. ບໍ່ ໝາຍເຖິງວ່າບ່າວແສນຕົວະຊີ້ນະ ບໍ່ໃຫ້ຕົວະຊີ້ນະ ເວົ້າວ່າບໍ່ແມ່ນກໍບໍ່ແມ່ນໄປເລີຍຊີ້ນະ. ຢ້ານມັນແບບວ່າມັນເຟວແລ້ວ ວ່າເປັນຂອງຂວັນປີໃໝ່ເນາະ ເຫັນຄືສຸກລໍ້ມາວານນີ້ວ່າ ຂ້ອຍເອົາຂອງຂວັນມາໃຫ້ເຈົ້າແລ້ວ ມັນຍັງວ່າລົງມາແມ່ນລໍ້ ກຳໄລຕິ ກຳໄລ ກຳໄລແຂນໃຫຍ່ເນາະ. ໂອ້ຍ ວ່າແຕ່ກໍເຮັດເສັດຄັກອີ່ຫຼີເນາະ. ດີໃຈນຳ ໄປຊັ້ນນະເນາະ ທາງເຮົາກໍຊິປະມານນີ້ແຫຼະພີ່ນ້ອງເອີຍເນາະ. ຂໍຂອບຄຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆເດີເນາະ ທີ່ໄວ້ເນື້ອເຊື່ອໃຈທາງບ່າວແສນເນາະ ໃຫ້ບ່າວແສນຮັບ ໜ້າທີ່ນີ້ເນາະ ໄວ້ເນື້ອເຊື່ອໃຈ ຊື້ລົດຄັນນີ້ໃຫ້ພີ່ນ້ອງ. ຖ້າເພິ່ນບໍ່ເຊື່ອມຸກເຊື່ອໃຈ ຫຼືວ່າບໍ່ຝາກເງິນມາໃຫ້ເຮົາຂະໜາດນີ້ພີ່ນ້ອງເອີຍເນາະ ກະຂໍຂອບຄຸນຂອບຄຸນຫຼາຍໆເດີ ຂໍໃຫ້ທາງແມ່ຢູ່ດີມີແຮງ ປີໃໝ່ນີ້ກະຂໍໃຫ້ສຸຂະພາບຮ່າງກາຍແຂງແຮງເດີເນາະ ທັງຄອບຄົວເນາະ ຢູ່ດີມີແຮງຕະຫຼອດປີ ແລະ ຕະຫຼອດໄປເດີເນາະແມ່ເນາະ. ໂດຍ ສາທຸເນາະ. ແລ້ວກະກັບມື້ວານນີ້ ມື້ກ່ອນນັ້ນກະທາງກັບຜູ້ໃຫຍ່ເພິ່ນກະໃຫ້ເປັນຄ່ານ້ຳມັນຢູ່ເນາະ 200 ພີ່ນ້ອງເອີຍ ແຕ່ກະພໍດີຈັງຫວະເລີຍ ໄປປ່ຽນຢາງລົດ ກ້ຽງແຊະ ແຕ່ກະຍັງຖືວ່າ ເພິ່ນເວົ້າວ່າເປັນໜີ້ ເປັນໜີ້ແລ້ວໂລ່ງໃຈ. ກະນີ້ແຫຼະ ເພາະວ່າທາງແມ່ເພິ່ນນະໃຫ້ຄ່ານ້ຳມັນ 200 ດອນ ກະໄດ້ຢູ່ ເປັນເງິນບາດກະໄດ້ 6,300 ບາດເນາະ ກະໄດ້ເອົາໄປປ່ຽນຢາງລົດພໍດີເລີຍພີ່ນ້ອງເອີຍເນາະ. ຍັງອີກຢ່າງໜຶ່ງບາດນີ້ ຍັງອີກຢ່າງໜຶ່ງ ໂຕນັ້ນເຊັນໄວ້ກ່ອນໂຕນະ. ກະຂອບພະຄຸນທາງແມ່ເພິ່ນຫຼາຍໆ ພີ່ນ້ອງເອີຍເນາະ ເຖິງບໍ່ແສນຈະບໍ່ໄລ່ລົດຄັນນີ້ກະ ເພິ່ນກະບໍ່ໄດ້ວ່າໃຫ້ບໍ່ແສນໄປຊື້ຢາງລົດແຫຼະ ແຕ່ວ່າເພິ່ນໃຫ້ເປັນຄ່ານ້ຳມັນແຫຼະ ຖືກຈັງຫວະລົດເຮົາມີບັນຫາ ກະເລີຍເອົາເງິນໂຕນີ້ເນາະ. ຄັນມັນເປັນນ້ຳມັນນີ້ແມ່ນຫຼາຍມື້ຢູ່ດອກເນາະ. ໂອ້ໂທ້ເນາະ ກັບທາງວາສະດີກະມີເນາະ ຊິເອົາເງິນໃຫ້ວາສະດີນຳລວມຢູ່ພີ່ນ້ອງເອີຍ. ວາສະດີກະ 50 ດອນ ອັນນີ້ບໍ່ແສນບອກແຕ່ຊ່ຳນີ້ ແຕ່ວ່າເລື່ອງຊື່ຜູ້ໃຫຍ່ກະຍັງບໍ່ທັນໄດ້ບອກອີກເດ້ ເພາະວ່າຄັນບອກຊື່ຜູ້ໃຫຍ່ປຶບນີ້ ຮູ້ທັນທີ ຄັນບອກຊື່ຜູ້ໃຫຍ່ກະບໍ່ໄດ້ ເພາະວ່າຄືວ່າແຫຼະ FC ໂຕຍົງນີ້ຊິຮູ້ທັນທີວ່າຜູ້ໃຫຍ່ທ່ານໃດເຄີຍຊ່ອຍເຂດໃດແດ່. ແມ່ນ ຖ້າບອກຊື່ຜູ້ໃຫຍ່ນີ້ຈະຮູ້ທັນທີເລີຍ ເພາະວ່າແຕ່ລະທ່ານເພິ່ນຊ່ອຍໃຜແດ່ເຂດໃດ ແດ່. ແລ້ວບັດນີ້ບໍ່ແສນຊິ ຖ້າບອກມື້ສະເຫຼີຍ ບອກຊື່ຜູ້ໃຫຍ່ ບອກຊື່ຜູ້ໂຊກດີ ໂດຍ ມື້ນັ້ນເນາະ. ບໍ່ເປັນຫຍັງ ບໍ່ວ່າຊິເປັນຂອງໃຜກະດີໃຈນຳເດີເນາະ ດີໃຈນຳ. ໄປຊະເນາະ ທາງເຮົາກະຈະຂໍຈົບຄລິບໄວ້ຊ່ຳນີ້ກ່ອນ ຢູ່ດີມີແຮງ ສະບາຍດີເດີ ສະບາຍດີເດີ. ເອົາ ຄຳຄູນມາຮອດເຮືອນແລ້ວເດີ ເອົາ ດຽວເອົາຂອງແຖມລົງກ່ອນເນາະ ມີພັດລົມ ໝວກກັນນັອກ ພີ່ນ້ອງເອີຍ ອັນນີ້ເພິ່ນແຖມພິເສດໄດ໋ ອັນນີ້ນະ ປົກກະຕິກະບໍ່ມີ ມີແຕ່ໝວກກັນນັອກກັບເສື້ອຊື່ໆ. ແຖມພິເສດເລີຍເນາະ ແຖມພິເສດ ນີ້ບໍ່ ໂຕສີດຳນັ້ນນະ ເສື້ອບໍ່ແສນນັ້ນ ໄປປ່ຽນຢາງວານນີ້. ບໍ່ໄດ້ແມ່ນເສື້ອລາຄາຖືກເດ້ນີ້. ໂຕນີ້ນະ ເສື້ອບໍ່ແສນປ່ຽນຢາງມາເມື່ອວານນີ້ ບັດອັນ 7,000 ບັດ 7,000 ນະ ຈຶ່ງໄດ້ເສື້ອໂຕນີ້ ພີ່ນ້ອງເອີຍ ບໍ່ໄດ້ທຳມະດາ ເສື້ອ ບໍ່ໄດ້ແມ່ນເສື້ອລາຄາຖືກເດ້. ອັນນີ້ກະເຮືອ ອັນນີ້ 70,000 ພຸ້ນ 75,000. ເຫັນວ່າໃສ່ເສື້ອຂອງແຖມແບບຊີ້ ຢາກເວົ້າວ່າໄດ້ເສື້ອລາຄາຖືກເດີ ພີ່ນ້ອງເອີຍເນາະ. ມັນຕ້ອງແພງເນາະ ເບິດເງິນ 6-7 ໝື່ນບາດຈັ່ງໄດ້ເສື້ອ. ແມ່ນຄວາມເຈົ້າ ມັນຊິໄດ້ມາ ໄດ້ມາ ໄດ້ມາງ່າຍໆ ງ່າຍໆ ໄປເຂົ້າໄວ້ເນາະ ນີ້ເດ້ ເອກະສານກະຢູ່ນີ້ເນາະ. ແມ່ນ ດຽວເຮົາຊິເກັບໄວ້ ພີ່ນ້ອງເອີຍ. ໄປ ເຮົາວ່ານີ້ກະຊິ ເວລາກະຍັງພໍໄປວຽກໄດ້ຢູ່ ນີ້ແຫຼະ ຊິໄດ້ໄປນຳໃກ້ໆນີ້ແຫຼະ ພີ່ນ້ອງ ເຂົາຊິໄດ້ໄປໄກກະມັນບໍ່ທັນແຫຼະມື້ນີ້ ມັນຄ່ຳເນາະ. ມີແຕ່ຊິໄປວຽກນຳໃກ້ໆນີ້ແຫຼະ ພີ່ນ້ອງເອີຍ ວ່າຊິໄປບ້ານສາວນວນກະຄືຊິບໍ່ທັນມື້ນີ້ກະແລ້ວ ໂອ້ ແມ່ນໆໆ ມີແຕ່ໄປນຳໃກ້ໆນີ້ແຫຼະ ຊິໄປບ້ານນ້ອງດ້າກ່ອນ ໄປຢ້ຽມມັນ ນ້ອງເຕີງ ແມ່ນບໍ່? ແມ່ນ ຕຸນນະວະ? ນ້ອງ ເຕີງ ເຕີງເນາະ. ພໍດີວ່າໃສກະມີວຽກກັບເພິ່ນແດ່ ກະພໍດີໄປຢ້ຽມເພິ່ນ ແລ້ວກະເຮົາຈັ່ງມາເນາະ. ແມ່ນ ໆ ໄປລຳລາໄປກ່ອນເດີພີ່ນ້ອງເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຜິດພາດປະການໃດກະຂໍໂທດຂໍອະໄພຫຼາຍໆ ສຳລັບຄລິບນີ້ລຳລາໄປກ່ອນແລ້ວ ພີ່ນ້ອງເອີຍ ສະບາຍດີເດີ ພີ່ນ້ອງເດີ.